ກາບສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງທຸກໆຄົນເນາະພີ່ນ້ອງເນາະ. ຄລິບນີ້ຈະມາເວົ້າກ່ຽວກັບອ້າຍຕ້ອມຄົນລາວທີ່ຂ້າເມຍຫັນສົບເນາະພີ່ນ້ອງ. ໂອ້ໂຫເນາະພີ່ນ້ອງ, ຄົນລາວເຮົາຄືມີຈິດໃຈໂຫດຫ້ຽມອຳມະຫິດແທ້ເນາະພີ່ນ້ອງເນາະ. ສ່ວນຫຼາຍແລ້ວຈະເຫັນຄົນລາວນີ້ເນາະ ບໍ່ຄ່ອຍເຫັນຄະດີແບບນີ້ຫັ້ນນະພີ່ນ້ອງ. ແຕ່ຊ່ວງຫຼັງນີ້ຄືວ່າເຫັນຫຼາຍແທ້ເນາະ. ຂ່າວຢູ່ຝັ່ງລາວກໍອີກຄົນໜຶ່ງກໍຂ້າຜູ້ສາວເນາະທຸກຄົນເນາະ, ແລະອີກຄົນໜຶ່ງນີ້ລ່າສຸດນີ້ກໍຂ້າເມຍຕົວເອງເນາະພີ່ນ້ອງ. ໃນຝັ່ງໄທນີ້ຕັດເປັນຊິ້ນເປັນຊິ້ນ ແລ້ວກໍໃສ່ຖົງດຳ ແລ້ວກໍເອົາໄປຖິ້ມຕາມແມ່ນ້ຳ ຕາມປ່າໄມ້ອີ່ຫຍັງຕ່າງໆເນາະພີ່ນ້ອງເນາະ. ໂອ້ໂຫ ຄົນລາວຄືມາໂຫດແທ້ເນາະພີ່ນ້ອງເນາະ. ປົກກະຕິນີ້ຈະເຫັນແຕ່ໃນຕ່າງປະເທດເນາະພີ່ນ້ອງ. ບໍ່ຢາກຈະເຊື່ອວ່າຈະເປັນຄົນລາວເຮົາກໍກ້າເຮັດແບບນີ້ເນາະພີ່ນ້ອງເນາະ. ກໍຄືຂ້ອຍເບິ່ງຫັ້ນນະ ກໍຄືຄົນທີ່ຂ້ານະພີ່ນ້ອງ ແບບວ່າບໍ່ຮູ້ສຶກຜິດອີ່ຫຍັງເລີຍເນາະພີ່ນ້ອງເນາະ, ບໍ່ຮູ້ສຶກຜິດອີ່ຫຍັງເລີຍ ແບບວ່ານັ່ງກໍນັ່ງຈັ່ງຊີ້ເລີຍເນາະ ຕອນຕຳຫຼວດສືບສວນຫັ້ນນະພີ່ນ້ອງ. ໂອ້ໂຫເນາະ ກໍຄືຄົນຫຼາຍໆຄົນເຂົາເຫັນແລ້ວເຂົາກໍ ໂອ້ໂຫ ຄອງຄຶດເນາະພີ່ນ້ອງ. ແລ້ວກໍເຫັນຄລິບມັນທີ່ໄປລົງໃນສື່ໂຊຊຽວນະພີ່ນ້ອງ, ບໍ່ວ່າຈະເປັນເອົາຕີນເຂ່ຍເມຍ ແລ້ວກໍອີ່ຫຍັງຕ່າງໆຫັ້ນແຫຼະເນາະພີ່ນ້ອງ. ໂອ້ ກໍໄປເລື່ອນເບິ່ງກໍໄດ້ເນາະພີ່ນ້ອງເນາະ ໃນແອັບຟ້າເນາະພີ່ນ້ອງ. ໂອ້ໂຫ ຫຼາຍຄົນກໍຄອງຄຶດເນາະພີ່ນ້ອງເນາະ, ຄອມເມັນທັງພີ່ນ້ອງຄົນໄທ ທັງພີ່ນ້ອງຄົນລາວເດືອດແຮງເນາະພີ່ນ້ອງ. ປາໂທ້ ບໍ່ຢາກຈະເຊື່ອວ່າຄົນລາວເຮົາຊິເປັນແບບນີ້ເນາະ. ຕອນແລກເອື້ອຍກໍອອກມາປົກປ້ອງເດ້ພີ່ນ້ອງ, ເອື້ອຍອ້າຍຕ້ອມຫັ້ນນະ ມັນອອກມາປົກປ້ອງວ່ານ້ອງມັນນີ້ເປັນຄົນດີເນາະພີ່ນ້ອງເນາະ, ບໍ່ເຮັດແບບນັ້ນດອກ ອີ່ຫຍັງປະມານນີ້ເນາະ. ແຕ່ພໍຕຳຫຼວດສືບຈັບໄດ້ອັນນັ້ນ ເອື້ອຍກໍອອກມາຍອມຮັບວ່າບໍ່ຢາກຈະເຊື່ອຄືກັນເນາະ, ເອື້ອຍຍັງຕົກໃຈ ຫຍັງປະມານນີ້ເນາະພີ່ນ້ອງເນາະ. ມັນໂຫດເກີນໄປ ເອື້ອຍຍັງຮັບບໍ່ໄດ້ເລີຍເນາະພີ່ນ້ອງ. ໂອ້ໂຫ ໂຫດແຮງເນາະພີ່ນ້ອງເນາະ, ກໍຄືເກືອບຈະຈັບບໍ່ໄດ້ເນາະພີ່ນ້ອງ. ແຕ່ຕຳຫຼວດໄທນີ້ກໍຕ້ອງຊົມເຊີຍ ແລະກໍຂອບຄຸນຕຳຫຼວດໄທເນາະພີ່ນ້ອງເນາະ, ທຳງານໄວແຮງເນາະພີ່ນ້ອງເນາະ. ໂອ້ໂຫ ແປັບດຽວຈັບຄົນຄາດຕະກອນວ່າຊີ້ຊະເນາະພີ່ນ້ອງເນາະ, ຈັບຄາດຕະກອນໄດ້ຢ່າງໄວເນາະພີ່ນ້ອງເນາະ. ເກືອບຈະຂ້າມໄປຝັ່ງລາວແລ້ວເນາະພີ່ນ້ອງ, ເກືອບຈະຂ້າມໄປຝັ່ງລາວແລ້ວ ແຕ່ຕຳຫຼວດໄວໂຕເນາະ, ຕຳຫຼວດໄວ ຮູ້ໂຕຫັ້ນແຫຼະເນາະພີ່ນ້ອງເນາະ. ຕຳຫຼວດຮູ້ໂຕທັນ ແລະຈັບໄວຂະໜາດ. ໂອ້ໂຫ ຕ້ອງຍອມຮັບຕຳຫຼວດໄທເກັ່ງອີ່ຫຼີພີ່ນ້ອງເອີຍ. ຕ້ອງຍອມຮັບເລີຍວ່າຕຳຫຼວດໄທເກັ່ງແຮງອີ່ຫຼີເນາະພີ່ນ້ອງ. ຊ່ວງຫຼັງໆໃນຄະດີນີ້ ໂອ້ໂຫ ແປັບດຽວ ແປັບດຽວ ຕຳຫຼວດໄທເນາະ, ບໍ່ວ່າຈະຄະດີອີ່ຫຍັງເນາະ ຕຳຫຼວດໄທນີ້ຍອມຮັບເລີຍພີ່ນ້ອງ ວ່າເພິ່ນເກັ່ງ ແລະໄວແຮງເນາະພີ່ນ້ອງເນາະ. ເຮັດງານປຸບປັບປຸບປັບ ໂອ້ໂຫ ຕ້ອງຍອມຮັບເລີຍນີ້. ອັນນີ້ຈາກໃຈຄົນລາວເລີຍເດີພີ່ນ້ອງເນາະ, ຈາກໃຈຂ້ອຍທີ່ເປັນຄົນລາວເນາະ. ໂອ້ໂຫ ແບບວ່າຕຳຫຼວດໄທນີ້ໄວອີ່ຫຼີພີ່ນ້ອງ, ບໍ່ຮູ້ຊິເວົ້າຈັ່ງໃດເນາະ. ກໍຄືເພິ່ນເຮັດງານ ເຮັດວຽກເນາະ ເລີຍຄືປະຕິບັດໜ້າທີ່ວ່າຊີ້ຊະເນາະພີ່ນ້ອງເນາະ, ປະຕິບັດໜ້າທີ່ນີ້ໄວແຮງເນາະ. ເຫັນ ສົມມຸດ ຊິເວົ້າຈັ່ງໃດເນາະພີ່ນ້ອງ, ເຫັນສົບປຸບປັບ ຈັບຄົນຮ້າຍໄດ້ເລີຍເນາະ. ໂອ້ໂຫ ອັນນີ້ໄວແຮງເນາະພີ່ນ້ອງເນາະ, ເກືອບທີ່ຈະຂ້າມໄປຝັ່ງລາວຢູ່ແລ້ວ ແຕ່ບໍ່ລອດເນາະ. ໄອ້ບັກຕ້ອມນີ້ຍັງຍອມຮັບເລີຍວ່າ ຕຳຫຼວດໄວຈັງ. ໂອ້ໂຫ ປະມານນີ້ເນາະພີ່ນ້ອງເນາະ. ກໍຄືຄຳສາລະພາບກໍບອກວ່າ ເມຍນີ້ເປັນຄົນທີ່ຈຸບຕົວເອງເນາະພີ່ນ້ອງເນາະ, ຕຸບຕົວເອງແລ້ວ ບໍ່ຮູ້ຊິເຮັດຈັ່ງໃດ. ອັນນີ້ຄຳສາລະພາບເນາະພີ່ນ້ອງ, ບໍ່ຮູ້ຊິເຮັດຈັ່ງໃດ ແລ້ວກໍເລີຍມັນນີ້ສັບໆໆເປັນຊິ້ນ ແລ້ວກໍໄປຖິ້ມ ຫຍັງປະມານນີ້. ກໍ ແລະ ຍາດທາງນ້ອງສາວຄົນນັ້ນກໍບໍ່ເຊື່ອ ຫຼືວ່າອ້າຍຄົນນ້ອງຄົນທີ່ເສຍຊີວິດກໍບໍ່ເຊື່ອວ່ານ້ອງສາວຊິອັນນັ້ນຕົວເອງເນາະພີ່ນ້ອງ, ຊິແທງ ຊິຕຸບຕົວເອງຫັ້ນແຫຼະ ຊິຕຸບຕົວເອງ ແຕ່ວ່າບໍ່ເຊື່ອນະ. ກໍຄິດວ່ານັ້ນເນາະ, ແຕ່ກໍຕຳຫຼວດໄທກໍຮຽບຮ້ອຍແລ້ວເນາະ, ຈັບໄດ້ແລ້ວ ກໍຄືຕ້ອງດຳເນີນການຕາມກະບວນການທາງດ້ານກົດໝາຍເນາະພີ່ນ້ອງເນາະ. ກໍຄືຂໍ້ກັນຢູ່ໃນປະເທດໄທ ກໍໜ້າຈະດຳເນີນຄະດີໃນປະເທດໄທເນາະ. ບໍ່ຮູ້ວ່າກົດໝາຍເພິ່ນວ່າຈັ່ງໃດເນາະພີ່ນ້ອງ, ກໍເຮົາກໍຕ້ອງວ່າໄປຕາມກົດໝາຍເນາະ. ບໍ່ຮູ້ວ່າຊິໄດ້ອອກຫຼືບໍ່ໄດ້ອອກ, ອັນນີ້ກໍຢູ່ທີ່ສານຕັດສິນ ຫຼືວ່າອີ່ຫຍັງຕ່າງໆຫັ້ນແຫຼະເນາະພີ່ນ້ອງ. ເຮົາກໍບໍ່ຮູ້ໃນກະບວນການ, ບໍ່ຮູ້ວ່າຄະດີຂໍ້ຢູ່ປະເທດໄທນີ້ມັນຊິຮ້າຍແຮງສ່ຳໃດເນາະພີ່ນ້ອງ, ອາດຈະເຖິງປະຫານບໍ່ ຫຼືອາດຈະຈຳຄຸກຕະຫຼອດຊີວິດບໍ່ ຫຼືວ່າຈັ່ງໃດເນາະພີ່ນ້ອງເນາະ. ຖ້າຈຳຄຸກຕະຫຼອດຊີວິດນີ້ມີການລົດໂທດອີ່ຫຍັງບໍ່? ເພາະວ່າຢູ່ປະເທດໄທເນາະ ເພິ່ນກໍມີວ່າ ຖ້າຜູ້ໃດທີ່ປະຕິບັດດີ ປະຕິບັດຊອບອີ່ຫຍັງຫັ້ນນະ ເພິ່ນ ພິ່ນຈະລົດໂທດໃຫ້ອີ່ຫຍັງປະມານນີ້ ກໍມີໂອກາດທີ່ຈະໄດ້ອອກນະ ຖ້າແບບວ່າຕາມກະບວນການນະ ຕາມກະບວນການນະພີ່ນ້ອງ. ເຮົາກໍບໍ່ຮູ້ແລ້ວເນາະ ອັນນີ້ກໍບໍ່ຮູ້ ຍອມຮັບວ່າບໍ່ຮູ້ນະພີ່ນ້ອງ ອາດຈະໄດ້ອອກ ຫຼືອາດຈະບໍ່ໄດ້ອອກ ຫຼືອາດຈະຕະຫຼອດຊີວິດເລີຍເນາະ ຕຸຍຄາຄຸກເລີຍ ກໍບໍ່ຮູ້ຄືກັນເນາະພີ່ນ້ອງເນາະ. ເຮົາກໍຖ້າເບິ່ງນຳກັນເນາະວ່າອະນາຄົດມັນຊິເປັນຈັ່ງໃດ ກໍບໍ່ຮູ້ເນາະພີ່ນ້ອງ ບໍ່ມີໃຜຮູ້ເນາະ ນອກຈາກວ່າຕຳຫຼວດ ແລະ ສານເພິ່ນຕັດສິນອອກມາເນາະ ວ່າຊິເປັນຈັ່ງໃດ. ອັນນີ້ກໍຄືເວົ້າກ່ຽວກັບຄົນລາວທີ່ມາເຮັດງານໃນປະເທດໄທເນາະ ກໍຢາກຈະຝາກເຖິງຄົນລາວເຮົາທີ່ມາເຮັດງານໃນປະເທດໄທນະ ບໍ່ວ່າຜູ້ຍິງບໍ່ວ່າຜູ້ຊາຍເນາະພີ່ນ້ອງ ຖ້າບໍ່ມັກບໍ່ຮັກກັນແລ້ວກໍຂໍໃຫ້ເລີກກັນດ້ວຍດີເນາະພີ່ນ້ອງ ບໍ່ຕ້ອງອີ່ຫຍັງ ບໍ່ຕ້ອງເຮັດໃສ່ກັນ ບໍ່ຕ້ອງນູ້ນນີ້ນັ້ນໃສ່ກັນເນາະພີ່ນ້ອງເນາະ ເພາະຖ້າເຮົາເຮັດໃສ່ກັນແລ້ວ ມັນຈະເກີດບັນຫາເນາະພີ່ນ້ອງເນາະ ຈະຂໍ້ຈະແຕກຈະຕີກັນເນາະພີ່ນ້ອງເນາະ. ແຕ່ຖ້າແບບວ່າປ່ອຍເນາະ ກໍຖ້າໄປບໍ່ໄຫວແລ້ວ ກໍຄືເວົ້າກັນດີໆເນາະພີ່ນ້ອງເນາະ ອາດຈະຖອຍນູ້ນນີ້ນັ້ນກໍວ່າກັນໄປເນາະພີ່ນ້ອງ ອາດຈະບໍ່ຕ້ອງມາຢູ່ນຳກັນລະ ຖ້າຢູ່ນຳກັນບໍ່ໄດ້ແລ້ວ. ອັນນີ້ກໍຝາກເຖິງຄົນລາວເນາະ ມາເຮັດວຽກເຮັດງານຢູ່ປະເທດໄທເນາະ ແລ້ວກໍພໍ່ແມ່ທີ່ຢູ່ຝັ່ງລາວນີ້ເນາະ ຜູ້ທີ່ນ້ອງເສຍຊີວິດຫັ້ນນະ ພໍ່ແມ່ກໍໄຫ້ໝົດມື້ໝົດຄືນ ບໍ່ໄດ້ຫຼັບບໍ່ໄດ້ນອນເນາະພີ່ນ້ອງເນາະ ກໍຄືທຳໃຈບໍ່ໄດ້ຫັ້ນແຫຼະເນາະ ເນື່ອງຈາກວ່າລູກໂດນຂ້າເນາະພີ່ນ້ອງ ປະມານນີ້. ກໍຄືເຫັນທັງແມ່ນີ້ກໍອຸ້ມຫຼານຢູ່ເນາະ ບໍ່ຮູ້ວ່າລູກໃຜນະ ບໍ່ຮູ້ວ່າລູກບັກຕ້ອມ ຫຼືວ່າລູກໃຜເນາະ ແຕ່ແມ່ກໍອຸ້ມຫຼານຢູ່ ແລ້ວກໍຮ້ອງໄຫ້ເນາະ ຄິດຮອດລູກ ໂອ້ຍເນາະພີ່ນ້ອງ ບໍ່ຮູ້ຊິເຮັດຈັ່ງໃດ ເຫັນແລ້ວກໍສົງສານເນາະ. ມີຫຼາຍຄົນ ບາງຄົນກໍໄຫ້ນຳພຸ້ນແຫຼະ ເບິ່ງຂ່າວເນາະພີ່ນ້ອງ ໂອ້ຍ ເປັນຕາສົງສານເນາະ. ພໍ່ແມ່ເພື່ອຊິລ້ຽງມາໃຫຍ່ເນາະ ພໍ່ແມ່ກໍບໍ່ເຄີຍຕີຮຸນແຮງເນາະ ກໍຕີເລັກໆນ້ອຍໆເນາະ ບາງຄົນອາດຈະລ້ຽງລູກນີ້ແທບຈະບໍ່ໄດ້ຕີເລີຍເນາະພີ່ນ້ອງເນາະ ແຕ່ມາໄດ້ລູກໄດ້ຜົວແລ້ວກໍຜິດກັນກັບລູກກັບຜົວ ແລ້ວກໍຕີກັນເນາະພີ່ນ້ອງ. ໂອ້ ຄົນເຮົານີ້ມີຫຼາຍແນວຫຼາຍເປັນເນາະພີ່ນ້ອງ ມາຢູ່ຕ່າງປະເທດແທ້ໆ ຍັງກໍ່ເລື່ອງກໍ່ລາວເນາະ ສ້າງບັນຫາໃຫ້ກັບຄອບຄົວທາງບ້ານເນາະ ປະມານນີ້ເນາະພີ່ນ້ອງເນາະ. ຝາກເຖິງຄົນລາວເຮົາໃຈເຢັນໆນະ. ອັນນີ້ກໍເຫັນຂ່າວລ່າສຸດ ກໍເຫັນບອກວ່າໄວລຸ້ນຊົງຊ້າງລາວກໍຄືຖືອີໂຕ້ຖືອີເຕ້ໄປຫາທຸງທ່ອງທ່ຽວເນາະພີ່ນ້ອງ. ໂອ້ໂຫ ອັນນີ້ກໍຄືລ່າສຸດກໍເຫັນອອກມາຊີ້ແຈງແລ້ວວ່າ ແຄ່ເອົາວ່າຂໍໂທດແລ້ວເນາະ ບອກວ່າບໍ່ໄດ້ທ້າຕີທ້າຕ່ອຍເນາະພີ່ນ້ອງ ມັນມີທັງຄົນໄທ ແລະກໍຄົນລາວຢູ່ນຳກັນ ອີ່ຫຍັງປະມານນີ້ເນາະພີ່ນ້ອງເນາະ. ຢ່າໄປເຮັດເນາະພີ່ນ້ອງເນາະ ຢ່າໄປເຮັດ. ຝາກເຖິງຄົນລາວເຮົາທີ່ມາເຮັດງານໃນປະເທດໄທຫັ້ນນະ ຊົງຊ້າງແລ້ວຈະເຮັດນັກເລງນະພີ່ນ້ອງນະ ຢ່າໄປເຮັດນະພີ່ນ້ອງ. ມາຢູ່ໃນປະເທດໄທຕັ້ງໃຈຫາເງິນຫາຄຳດີກວ່ານະພີ່ນ້ອງເນາະ. ແຂ່ງກັນເປັນນັກເລງ ຢ່າໄປແຂ່ງນະພີ່ນ້ອງນະ ແຂ່ງກັນທຳມາຫາກິນດີກວ່າເນາະ. ອັນນີ້ສຳລັບຂ້ອຍນະ ຢາກຈະຝາກເຖິງໝູ່ຄູ່ ຫຼືວ່ານ້ອງໆນະ ສ່ວນຫຼາຍແລ້ວຈະເຫັນນ້ອງໆຂຶ້ນໃໝ່ນະ ອາຍຸປະມານ 17 18 ນີ້ແຫຼະເນາະພີ່ນ້ອງເນາະ ຂຶ້ນມາໃໝ່ນີ້ຈະແບບຫ້າວຫັ້ນແຫຼະເນາະພີ່ນ້ອງເນາະ. ຢາກອອກສະໄຕນັກເລງຫັ້ນແຫຼະ ວ່າຊີ້ຊະເນາະ. ໂອເຄເນາະພີ່ນ້ອງ ຄລິບນີ້ກໍຊິຈົບປະມານນີ້ເນາະ. ສະບາຍດີ ສະຫວັດດີພີ່ນ້ອງ ຖ້າມັກກໍຢ່າລືມກົດໄລ ກົດ Subscribe ເພື່ອເປັນກຳລັງໃຈໃຫ້ຂ້ອຍນຳເດີພີ່ນ້ອງເດີ.